ເອົາ ອາຫານແລງນີ້ທຸກຄົນເອີຍ ພົບພໍ້ກັນອີກແລ້ວ. ຫາກະແລ່ນໄປແປງຮ້ານແປງເຮືອນ ໄປຍິງດອກຍິງຫຍັງໃສ່ ຍິງນັອດຍິງແນັດໃສ່ໃຫ້ມັນແໜ້ນໜາ ມາລໍຖ້າລຸ້ນເບິ່ງວ່າມື້ອື່ນເຊົ້າມັນຈະເປັນແນວໃດເນາະ. ແຕ່ວ່າກວ່າຈະໄປຮອດມື້ອື່ນເຊົ້ານີ້ ເຮົາກະຫາເຂົ້າຫານ້ຳມາກິນກ່ອນບາດນີ້ ປີ້ງໄສ້ອົງໄສ້ອົ່ວ ໄສ້ອົ່ວຫຼວງພະບາງເດີທຸກຄົນເດີ ໄສ້ອົ່ວຫຼວງພະບາງ ອັນນີ້ນະ ເຮົາຂຶ້ນໄປສົ່ງແມ່ເຖົ້າມາ ກໍເລີຍໄດ້ອັນນີ້ມາ. ໂອ້ ກໍເລີຍໄດ້ໄສ້ອົ່ວມາ. ນີ້ ເອົາຄວັນຕະຕວດລະໄມ້ລະບໍ່ທຸກຄົນເອີຍ. ຄວາມຈິງອັນນີ້ເຮົາໜຶ້ງມື້ກີ້ແລ້ວໃດ໋ເນາະ ເຮົາໜຶ້ງແລ້ວ ໜຶ້ງແລ້ວ ແລ້ວເຮົາກໍມາປີ້ງໃໝ່ ປີ້ງເພື່ອໃຫ້ມັນຫອມນະທຸກຄົນເອີຍເນາະ. ປີ້ງຈັ່ງຊີ້ແລ້ວມັນກໍຈະຫອມ ຫອມແລ້ວມັນກໍຈະກິນແຊບ ນີ້ນະ. ມັນໜາວ 7-8 ອົງສາທຸກຄົນເອີຍ 7-8 ອົງສາ ຄວັນຕວດຕວດນັ້ນນີ້ 7-8 ອົງສາພຸ້ນເດ້. ດຽວປີ້ງໜ້ອຍໜຶ່ງ ພໍໃຫ້ມັນນັ້ນແລ້ວ ເຮົາກໍຊິໄປ ຈະມີໄຂ່ແຜ່ນ ຈືນໄຂ່ແຜ່ນ ບາງທີກໍຊິເອົາໜັງມາຈືນຕື່ມເນາະທຸກຄົນເນາະ. ນີ້ນະ ເຮີ ຫອມດີ ຫອມດີທຸກຄົນເອີຍ. ນີ້ ເຮືອນກໍໄດ້ ໂອ້ ຄວັນຕວດຕວດ ໜາວ ໜາວ ເຮືອນຕິດປ່ານີ້ທຸກຄົນເອີຍ ຢູ່ຜູ້ດຽວ ຢູ່ຜູ້ດຽວ. ແຊ່ ແຊ່ພຸ້ນນະ ແມ່ງ ແມ່ງ ໂອ້ໂຫຍ ໄສ້ອົ່ວ ໄສ້ອົ່ວ. ເອົາ ບັດເວລາຈືນຄືວ່າມັນຄືວ່າຍາວ ບັດເວລາເອົາມາປີ້ງມັນຄືວ່າສັ້ນ ທ່ານທຸກຄົນ ທ່ານຜູ້ຊົມເອີຍ. ທັກທາຍສະບາຍດີໝົດທຸກຄົນເດີ. ບ້ານເປັນແນວໃດ? ອາກາດ ເຮືອນຊານບ້ານຊ່ອງຂອງແຕ່ລະຄົນເປັນແນວໃດເນາະທຸກຄົນ? ໜາວບໍ່? ໜາວຄືພີ່ບໍ່ ຫຼືວ່າຈັ່ງໃດ? ທັກທາຍກັນມາໄດ້ທາງໃຕ້ຄອມເມັນເດີ. ດຽວກໍຊິໄປຕຳໝາກເຜັດໃສ່ກັບກະທຽມ ແລ້ວກໍກິນອັນນີ້ ແລ້ວກໍຊິຈືນອັນນັ້ນ. ໂອ້ຍ ມັນກໍເຂົ້າກັນອຳລຳແຫຼະ. ຈືນແຄ່ແຜ່ນສອງຄາບແລ້ວເດ້ທ່ານຜູ້ຊົມເອີຍ. ເອົ້າ ພໍ້ກັນໃໝ່ໃນຄລິບໜ້າ. ຄລິບນີ້ປີ້ງແລ້ວ ແລ້ວຊິໄປຕຳແຈ່ວກ່ອນເດີ.